ນະ ຢ່າລົງດິ. ໄດ້ປະມານນີ້. ຊິເອົານຳ 45 ໄປ. 45 ບໍ່? ດຶງເຂົ້າມາທາງ. ພີ່ນ້ອງເນາະ ເປີດພາບມານີ້ກະປິດຫູປິດຕາແດ່ຈັກໜ້ອຍເດີພີ່ນ້ອງເນາະ ເພາະວ່າບໍ່ສຳບາຍໄອເນາະ ດຽວຊິຕິດໝູ່ຄູ່ເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຫຼັງຈາກໄດ້ຮັບຂ່າວດີແລ້ວເນາະ ສຳລັບທາງເຂດນ້ອງໃຈດີເນາະ ທີ່ພີ່ນ້ອງປ້າລຸງເຮົາລຸ້ນຊົມ ແລ້ວກະຕິດຕາມແຕ່ໃດມາເນາະພີ່ນ້ອງເນາະ ແລ້ວກະທາງບ່າວຊຽງກະເປັນອີກຄົນໜຶ່ງເນາະ ທີ່ຢາກໃຫ້ເກີດຂຶ້ນພີ່ນ້ອງເນາະ ເພາະວ່າໜຶ່ງມາກະຢ້ານເສົານີ້ແຫຼະພີ່ນ້ອງເອີຍ. ເສົານີ້ມື້ວານນີ້ກະຢ້ຳຢູ່ ຖ້າວ່າງົບຍັງບໍ່ມີກະວ່າຢາກໃຫ້ທາງນີ້ແຫຼະພີ່ນ້ອງເອີຍ ທາງຄອບຄົວເນາະ ວ່າເຮັດມຸງຫຼັງຄາໄວ້ພີ່ນ້ອງ ຢ້ານມັນດອກມັນຫຍັງ ກະເລີຍ ເອົາ ໄດ້ຮັບຂ່າວດີແລ້ວກະອາດຈະບໍ່ດົນບໍ່ນານ ບາດນີ້ພີ່ນ້ອງເອີຍ ບໍ່ປົກກະໄດ້ເນາະພີ່ນ້ອງເນາະ. ຕອນນີ້ທາງທີມງານກຳລັງນຳທາງອ້າຍຊ່າງເນາະ ຊ່າງນີ້ກະເປັນທີມງານຊຸດທີ່ເຄີຍປຸກສ້າງມາເນາະ ເປັນທາງຊ່າງແຮ່ເນາະ ທີ່ເຄີຍເຮັດບ້ານນ້ອງປູນາເນາະພີ່ນ້ອງເນາະ ກຳລັງມາພູດມາຄຸຍເບິ່ງລາຄາເນາະພີ່ນ້ອງເນາະ. ແບບບ້ານນີ້ໄດ້ຍິນວ່າຈະເອົາແບບທາງເຮືອນຂອງທາງອາເຈືອງເນາະພີ່ນ້ອງເນາະ. ເອົາ ດຽວເບິ່ງຄຸຍນຳກັນເນາະພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ເວົ້າແລ້ວກະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ພີ່ນ້ອງ ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ບໍ່ສະບາຍ. ດຽວມາເບິ່ງນຳກັນ. ເປັນຈັ່ງໃດນີ້ເນາະ? ເອົາ ຢູ່ດີມີແຮງເນາະ. ມັນກໍບໍ່ໄດ້ອັນນີ້ປານໃດ. ໝາຍໃກ້ເສົາໄຟຟ້າປານໃດເນາະ ກໍພໍດີແລ້ວເສົາເນາະ. ໄປ ບາດນີ້ຫາ ເອົາຫາບາດນີ້ ຫາຄວາມກວ້າງ ຄວາມກວ້າງຫ້າ ເປະຢູ່ໝ່ອງຫັ້ນພໍດີເດ້. 5 ແມັດບໍ່ນີ້? 5 ແມັດຢູ່ຫັ້ນເນາະ. ສົມມຸດວ່າ 6 ເດ້ ເອົາ 6 ລອງເບິ່ງ. 6 ຄູນ ເອົາ 6 ຫັ້ນແຫຼະ. 6 6 5 ຄືວ່າເຈາະພຸ້ນ. 6 ຄູນ 7. ພໍດີງາມ ໄດ້ຢູ່ນີ້ພໍດີເລີຍ. 6 ຄູນ 7 ໄດ້ບໍ່ລະ? ຄັນບໍ່ໄດ້ເອົາແມັດເຮົາກໍໄດ້. ລະວັງມັນນັ້ນບໍ່ ລະວັງ ນ້ອຍ ນ້ອຍຢືນນັ້ນແຫຼະ. ແມັດ ໄດ້ຢູ່ ກວ້າງຢູ່ ກວ້າງລະ 6 ແມັດ. ຫ້ອງບັດນີ້ເຮົາຕ້ອງສອງເນາະ ຫານກັນ ອັນເທົ່າໃດຊະ? 6 ຄູນ 7 ບໍ່? 6 ຄູນ 7. ລະບຽງມັນເຮັດແບບ 3 ແມັດ ຫຼືວ່າ 2 ແມັດປາຍບໍ່? ນີ້ໆໆ ເຮັດແບບເຮືອນອາເຈືອງນີ້ ແບບ ເບິ່ງແບບຫັ້ນແຫຼະ. ເຮືອນອາເຈືອງນີ້ຫ້ອງໜຶ່ງເນາະ. ເຮືອນອາເຈືອງນີ້ຫ້ອງໜຶ່ງ. ຫ້ອງຕົວນີ້ສອງຫ້ອງ. ເອົາບັນໄດຂຶ້ນທາງແບບນີ້ ແຕ່ວ່າເວລາຝົນຕົກມາມັນຈະບໍ່ຍາກຫັ້ນນະ ຄືແບບເອົາຂຶ້ນ ທາງຂຶ້ນແບບນີ້ເລີຍ. ໃຫ້ໃຫຍ່ແດ່ຈັກໜ້ອຍ. ເບິ່ງແບບເບິ່ງ ໃຫ້ລາວມາແບບເບິ່ງ ເບິ່ງຫ້ອງໜຶ່ງ. ອໍ ໄດ້ແບບເຮືອນຄືອາເຈືອງນະ ຂ້ອຍວ່າສຸດແລ້ວ. ເຮືອນລາວເທົ່າໃດກໍບ່າວຊຽງ? ຮະ? ຄວາມຍາວເທົ່າໃດກໍເຮືອນອາເຈືອງ? ຄວາມຍາວບໍ່? ປະມານ 5 ບໍ່? 5 ຫຼືວ່າ 5 ຄູນ 6 ບໍ່ ເຮືອນຫຼັງນີ້ ຈຳບໍ່ໄດ້ເດ້. ຫຼືວ່າຫ້ອງລະສາມເນາະ. ແມ່ນແຫຼະ ແມ່ນແຫຼະ ຫົກເນາະ. ຖືກແລ້ວ ຖືກແລ້ວ. 6 ຄູນ 5 ນີ້ແຫຼະ. 6 ຄູນ 5. ແມ່ນແລ້ວ 6 ຄູນ 5. ອັນນີ້ມັນໃຫຍ່ກວ່າຕົວນີ້. ແມ່ນໆໆ. ແຕ່ວ່າເຮືອນອັນນີ້ມັນເກົ່າເລີຍເນາະ. ແມ່ນ ຫຼັງນີ້ ເພີ່ມເປັນ 6 ຄູນ 7 ຊະ ພໍດີງາມ. ແຕ່ວ່າເນື້ອທີ່ມັນຊິໄດ້ຢູ່ບໍ່ເນາະ? ເນື້ອທີ່ໄດ້ຢູ່ ເນື້ອທີ່ໄດ້. ຄືວ່າບໍ່ຍື່ນໄປທາງຫຼັງນະແຮງນະ ເພາະວ່າມັນ ແມ່ນ ຢ້ານມັນ ເຄື່ອນເກືອບ 2 ແມັດເນາະ. ແມ່ນ ຫ່າງຈາກຫຼັງໄປຫັ້ນກໍເກືອບ 2 ແມັດແຫຼະ ໄດ້ຢູ່. ທາງນີ້ກໍບໍ່ໄດ້ຕິດປານໃດ. ໄດ້ຢູ່ ເຮືອນແຕ່ງຈິງແຮງບໍ່ໄດ້ເວົ້າພຸ້ນ ອອກໄປ ແມ່ນ ທາງໜ້າພຸ້ນ. ຫ່າງຢູ່ພີ່ນ້ອງເອີຍ. ອັນນັ້ນເສົາບາກໄດ້ບາດນີ້ເນາະ. ເສົາບາກ. ແມ່ນລະຫວາ? ເສົາບາກ. ເສົາຈັບນັອດຄືປະຕູ ເສົາຈັບນັອດຄືປະຕູນັ້ນແຫຼະ. ແມ່ນ ອັນດຽວກັນແບບນັ້ນເລີຍ. ຕົວດຽວກັນ. ຕົວດຽວກັນ. ແຕ່ວ່າກໍຍັງບໍ່ເຫັນຢູ່. ຮະ? ຍັງບໍ່ເຫັນ ຍັງບໍ່ມາ. ຍັງບໍ່ແລ້ວບໍ່? ຍັງບໍ່ແລ້ວ. ຕິດເສົານະ. ເອົ້າ ມື້ນັ້ນຄືວ່າສັ່ງໄດ້ 2 ອາທິດແລ້ວບໍ່? ບໍ່ວ່າແຕ່ສອງ ສາມ ກວ່າແລ້ວຕິ. ເຂົາຄືຍັງບໍ່ມາ ຈັກແລ້ວ ບໍ່ ຕ້ອງຕາມເບິ່ງເລື້ອຍໆໄດ໋ ເຈົ້າບໍ່ຕາມບໍ່ໄດ້ໄດ໋ ປະທານເດ້. ຂ້ອຍຕາມ ບໍ່ສຽງ ຂ້ອຍຕາມນັ້ນ ມື້ນັ້ນຂ້ອຍຕາມ ຂ້ອຍບໍ່ໄດ້ອັດຄລິບ ແລ້ວກໍສອງສາມເທື່ອແລ້ວໄດ໋. ຍັງນະ ນີ້ອັດຄລິບເຂົ້າໄປຢູ່ມື້ນັ້ນນະ ກໍໄດ້ຖາມເພິ່ນວ່າ ມັນມີຢູ່ສາມເສົານະ ທີ່ມີຢູ່ຫັ້ນນະ ຂ້ອຍໄດ້ໃຫ້ເຮົາເຮັດເພີ່ມອີກຫົກເສົາ ເຮັດໃຫ້ເຮົາກ່ອນວ່ານະ. ຍັງບໍ່ເຫັນຢູ່ນີ້ ດຽວຊິເຂົ້າໄປຢູ່ ຖາມເບິ່ງອີກໜ້ອຍໜຶ່ງເນາະ. ໃຊ້ອັນນ່າ ກໍອັນຂໍອະນຸຍາດນຳ ຂໍອັນແບບປັກໝຸດເອົາໄມ້ຕອກເບິ່ງຊະເປັນຫຍັງ. ສະບາຍດີ ຕັກ ເນາະ ໄດ້ ໄດ້ ບໍ່ຊຽງ ແບບນັ້ນກໍໄດ້ ເບິ່ງນຳ ໃຫ້ພີ່ນ້ອງເບິ່ງນຳກັນອີກຮອບໜຶ່ງເປັນຫຍັງ. 4 ແມັດ 4 ແມັດ 20 4 ແມັດ 20 ເສົານະ ເອົາຕອກໃຫ້ເບິ່ງນຳກັນວ່າຂະໜາດກວ້າງ ໄປເອົາ ເບິ່ງດ້ວຍຕາມັນກໍຍັງ ແມ່ນ ບໍ່ນັ້ນປານໃດຫັ້ນນະ ໄປເອົາຫຼັກມາຊະ ເອົາຫຼັກມາຈັກສີ່ຈຸດ. ໃຊ່ກໍເສົາໃຊ່ກີ້ ຫຼັກກໍໄດ້ ເອົາຫຼັກກໍໄດ້ນະ ເອົາຫຼັກຫັ້ນແຫຼະ ໄດ້ຢູ່ດອກ. ເອົາຜ້າມາໃຫ້ລາວນະ ເຕັງຈິງໄປ ເອົາຜ້າມາໃຫ້ທາງອ້າຍຊ່າງເພິ່ນນະ. ມາພີ້ຫຼະມາ ຂອບໃຈຫຼາຍໆ ໂອເຄ ໂອເຄ ມັນຊິໄດ້ໃຫ້ພີ່ນ້ອງເພິ່ນຊິໄດ້ເຫັນວ່າມັນມຸມໃດເຈໃດເນາະ. ເອົາຜ້າມາໃຫ້ເສື້ອ ແລ້ວກໍໄປພຸ້ນ. ຄັນເປັນໄປໄດ້ກໍເອົາເຊືອກພາງໂລດລະ. ມາເບິ່ງລົດເດີ. ໂອ້ໂທ້ເນາະ ບໍ່ໄດ້ເຂົ້າມາເບິ່ງແຕ່ເຫິງເລີຍພີ່ນ້ອງເອີຍ. ເອີງເຕີງເລີຍບາດ ໂອ້ ຊິແລ້ວແຫຼະ ງາມໃຫຍ່ດີນີ້. ເຈົ້າເຮັດຢູ່ພຸ້ນຂະໜາດເທົ່າໃດ? 9 ຄູນ 18 9 ຄູນ ປາດ ເຮັດຢູ່ໃສດຽວນີ້ນະ? 9 ຄູນ 18 ແມັດ. ເຮືອນຫຼັງໃຫຍ່ອີ່ຫຼີເນາະ ຫຼັງໃຫຍ່ 18 ແມັດ 18 ຄູນ 9 ກໍຍາວສຸດສາຍຕາເລີຍ ເຂົ້າໄປໜ້ອຍ ຖືວ່າໃຫຍ່ເນາະ ໃຫຍ່ອີ່ຫຼີ. 18 ເບິ່ງໄດ້ເດີ ໂອເຄ ໄດ້ ຫ່າງຫາຍໄປດົນ ເປັນຫຍັງ ເປັນຫຍັງ ເຮົາກໍທຳກັນຕໍ່ໄປ. ອອກໄອ້ທີວີ ປີໜຶ່ງກໍນ້ອຍເນາະ ປີໜຶ່ງ ເນາະ ອັນນ່າ ຂໍໂທດເດີທີມງານ ອັນຄຸຍລາຄາກັບອ້າຍເພິ່ນແລ້ວບໍ່ນີ້ນະ? ຍັງ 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 ອໍ ຍັງຄຸຍນຳຢູ່. ໂດຍ ແບບວ່າອັນຈັກໜ້ອຍກ່ອນ ເອົາຄວາມກວ້າງຄວາມຍາວ ແລ້ວກໍແບບໃຫ້ລາວເບິ່ງໝົດລາຍລະອຽດກ່ອນເນາະ ແລ້ວຈັ່ງອັນນີ້ ຈັ່ງອັນນັ້ນ ຄູນ 7 ກໍພໍດີງາມແຫຼະສ່ຳນີ້ເນາະ. ແມ່ນ ພໍດີງາມ ເນາະ. ເອົາ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ກ່ອນອື່ນກໍເພາະວ່າ ຜູ້ຊຽງມາຍາມໃດເຫັນແຕ່ເສົາໃນລົດ ຊິຫຼອກເບິດແຫຼະ. ມື້ວານນີ້ກໍເວົ້າ ແລ້ວກໍເວົ້າຈົນ FC ຈົນຮ້າຍຂ້ອຍເວົ້າ ມື້ວານນີ້ກະ ເລີຍເອົາ ດີແລ້ວ. ໂອ້ ເປັນປີແລ້ວ ຂ່າວດີເຂົ້າມາ ໃຄຢູ່ບັດນີ້ພີ່ນ້ອງ. ອັນຂ້ອຍມາຫ່ມຕົວນີ້ ເນາະ ມາ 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 ໃຫ້ຊ່າງຕາກແດດ ຊ່າງຊິເປັນລົມໄດ້ ຊ່າງກໍໄດ້ເນາະ. ຢ່າວອມບໍ່ ຢ່າວອມບໍ່ ວອມຮ່າງກາຍບໍ່ ວອມຕາກແດດເດ້. ບໍ່ເປັນຫຍັງ. ໂອ້ ລາວ ຊ່ວງນີ້ຮັບແຕ່ເຮືອນຫຼັງນັ້ນຕິ ຫຼືວ່າ? ແມ່ນ. ອໍ ເວົ້າກັນທີມງານຫຼາຍຄົນກໍຊິນັ້ນ ຈັກຄົນເຮັດຢູ່ຫັ້ນນະ? ສອງ ແຕ່ວ່າກຳມະກອນສາມ. ໂອ້ ຫຼັກໆແນ່ໆແມ່ນສອງຄົນ ສອງຄົນ ເຮັດເຮືອນຈີນຢູ່ຫັ້ນ ແມ່ນເຮືອນຄົນລາວເຮົາ. ໂອເຄ ໂອເຄ ຄົນ ເນາະ. ຍັງເຮີ້ຍ ອໍ ສອງຫຼັງ ຍັງຫຼັງໜຶ່ງອີກ ແລ້ວຕົວນີ້ຮັບຕໍ່ເດ້. ບໍ່ ທີ່ຮັບມັນນະ? ແມ່ນ ຂອງຈີນບໍ່ເດ້ ບໍ່ແມ່ນຄົນລາວດອກ ຄົນຈີນ ມາຊື້ດິນຢູ່ລາວເຮົາ. ບໍ່ ມາຕັ້ງເຮືອນຕັ້ງ ຊານ. ເຮົາຍັງບໍ່ໄດ້ບໍ່ ຜ້າມີດ? ຈັກຢູ່ໃສຜ້າເຮົາ? ເອົາເຂົ້າໄປເອົາ ຜ້າຢູ່ໃສເດ້ບາດ? ໄປເອົາຢູ່ພຸ້ນ ໄປເອົາຢູ່ ໃຈດີ ໃຈດີ ຂໍໂທດຂໍອະໄພພີ່ນ້ອງເນາະ. ເອົາ ບໍ່ຊັ້ນກໍຢືມເຮືອນນ້ອງລັອກເກີນີ້ກໍໄດ້ນີ້. ອັນນ່າ ໃຄດອກ ບັດນີ້ຄັນປຸກສ້າງຂຶ້ນແລ້ວ ຕອນທີແລກກໍເປັນຫ່ວງຢ້ານເລື່ອງໄຟ. ແມ່ນ ບັດນີ້ໃຄແນ່ ບັດນີ້ທາງນີ້ແຫຼະ ຕໍ່ຈາກເຮືອນນ້ອງໃຈດີ ອັນຫຍັງເກາະ ນ້ອງແຕງຈິງ ມັນຈະສະບາຍ ດຶງພວງມານີ້ໃກ້ໆກັນ. ອັນນີ້ແຫຼະ ເລື່ອງໄຟນີ້ແຫຼະ ໄຟ ຢ້ານບໍ່ມີໄຟກົບໄມ້ກົບຕອກເດ້. ໂອ້ ຍາກເດ້ເຮັດເຮືອນນີ້. ແມ່ນ ເພາະວ່າເປັນເຮືອນໄມ້ເດ້. ໄມ້ເສັ້ນມັນຍັງບໍ່ທັນໄດ້ມາບໍ່? ຍັງ ບໍ່ ສົມມຸດວ່າຕົກລົງລາຄາໄດ້ແລ້ວກະມີແຕ່ຊິສັ່ງໄມ້ມາເລີຍນະ. ແມ່ນແລ້ວ ໂອເຄ ຊ່າງໄດ້ລາຄາກັນກໍໃຫ້ຊ່າງເບິ່ງເລື່ອງໄມ້ຕອກເນາະ. ແມ່ນ ຄືເຮືອນພໍ່ຕູ້ເພິ່ນຫັ້ນແຫຼະເນາະ. ຂະໜາດແບບນັ້ນເນາະ. ບໍ່ຍາກດອກ ສະເປັກແບບດຽວ ສະເປັກແບບດຽວ. ຊ່າງເພິ່ນຄືຊິຄຳນວນໃຫ້ຄົບຢູ່ດອກ. ຜ້າໄດ້ຫຼືບໍ່ ຜ້າ? ເອົາ ພີ່ນ້ອງເນາະ ເປັນຈັ່ງໃດທາງຊ່າງແຫຼ້ ເຈົ້າ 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 ສະບາຍດີ. ນີ້ແຫຼະ ຈຶ່ງຢາກວ່າ ອັນ ເອົາຊ່າງແຫຼ້ເພິ່ນມາເບິ່ງ ເພາະວ່າແບບວ່າເຮົາຄຸ້ນເຄີຍກັບເພິ່ນແລ້ວເດ້. ຫຼືວ່າເພິ່ນອອກກ້ອງ ສະບາຍດີເດີ ໂດຍ ສະບາຍດີ ສະບາຍດີ ມາ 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 ຊ່າງແຫຼະ ໄປເອົາຜ້າເປັນຜ້າຈະດີກໍໄດ້ ເວົ້າເບິດມື້ເດ້ ຄຳວ່າທາງຊ່າງຫວຽດນີ້ ເອົາຂີ້ແຂ້ວຊື່ໆ ມີແຕ່ເພິ່ນໃຫ້ເພິ່ນອັນນັ້ນເດ້ ເພິ່ນບໍ່ຮູ້ຈັກພາສາເຮົານຳ ກໍອັນນັ້ນເນາະ ເອົາ ມີແຕ່ວັດເບິ່ງບາດ ຍັງວັດຍັງນີ້ນະ ວັດ ຄວາມກວ້າງຄວາມຍາວ ຕອກຫຼັກ ຕອກຫຼັກ ອັນນີ້ຊິເອົາ ຕອກຫຼັກພື້ນຖານໃຫ້ເບິ່ງກ່ອນ ວ່າ 6 ຄູນ 7 6 ຄູນ 7 6 ຄູນ 7 6 7 76 ຖືວ່າຫອມໂພດ ຫົກ ພໍດີງາມ ຍັງບໍ່ທັນໄດ້ຕີ ເອົາປະມານຈັກໜ້ອຍນະ ເວົ້າເນາະ ດຽວໃຫ້ລາວຄິດກ່ອນ ແຕ່ວ່າລາວກໍຕ້ອງຄຳນວນເລື່ອງການເດີນ ບໍ່ໄດ້ເຫັນ ມາທາງນີ້ ປັກໝຸດໄວ້ເນາະ ຈັບໄດ້ ຈັບໄດ້ ຈັບນີ້ ຈັບນີ້ ຈັບໄວ້ ຈັບໄວ້ ຕົກຂ້ອນຂ້າງດຶງດີໆ ເອົ້າ 5 ແມັດເລີຍ 5 ເນາະ ເອົາ 6 ຊະ ອັນນີ້ ປະ ເອົາ 6 ເອົາຫຍັບມາອີກ ເອົາໄປອີກແມັດໜຶ່ງ ອີກແມັດໜຶ່ງຢູ່ນີ້ ໂອເຄ ໂອເຄ ເອົາ 6 7 ບາດນີ້ໄປພຸ້ນ 7 ໄປພຸ້ນບາດ ນະ ຢ່າລົງດິ ໄດ້ປະມານນີ້ເນາະ ປະມານນີ້ເນາະ ຫາທາງເຫຼືອໄປປະມານອັນນີ້ ຫຼາຍເຕີບ ກວ້າງເຕີບຢູ່ ບໍ່ ແທກທີ່ພຸ້ນອີກນີ້ ບໍ່ໄດ້ພີ້ເດີ ບໍ່ໄກສະພາບ ເຮົາກໍຍ້າຍມາພີ້ອີກ ແຕ່ໃຫ້ເຫັນແບບນີ້ຕົວນີ້ ເຫັນບໍ່ ຂະໜາດ ບໍ່ 7 ແລ້ວບໍ່ນີ້ 7 ແລ້ວນີ້ ເຮົາເຮັດຢູ່ພີ້ ເຮົາກໍຕັ້ງຢູ່ພີ້ອີກນະ ຕ້ອງຍ້າຍອີກນະ 7 ເນາະ ຫຍັບກໍໄດ້ ແຕ່ເຮົາວ່າຄວາມກວ້າງມັນຊ່ຳນີ້ ຍາວຊ່ຳນີ້ນະ ບໍ່ ເຮົາວ່າເອົາຊິຫຍັບອອກມາພີ້ໜ້ອຍໜຶ່ງບໍ່ ຫຍັບກໍໄດ້ ຫຍັບກໍໄດ້ ໜ້ອຍໜຶ່ງເນາະ ຫຍັບໄວ້ ນີ້ນະ ເຮົາວ່າຢູ່ໝ່ອງອັນເທກເມື່ອກີ້ນີ້ ນີ້ ເອົາບົນນີ້ບໍ່ ໂດຍ ຂຶ້ນມາ ຂຶ້ນມາ ແມັດໜຶ່ງນີ້ ຂຶ້ນແມັດໜຶ່ງນີ້ ແລ້ວກໍຫຍັບຕົວພຸ້ນລົງມາອີກ ຫຍັບຕົວນັ້ນລົງມາພີ້ ຍົດມາບັດນີ້ ຍົດມາແມັດໜຶ່ງອີກ ເພາະມັນຈະຕິດເນາະ ແມ່ນ ມັນເວລາອັນນັ້ນແຫຼະ ມັນຕິດທາງໜ້ອຍໜຶ່ງ ຄັກແລ້ວ ເຮືອນຈະດີບັດນີ້ ໄດ້ຊົງແລ້ວບັດນີ້ ໂອເຄ ເພາະວ່າໃຫ້ມັນຫ່າງທາງເສົາ ທາງໜ້າບ້ານນຳແດ່ ເພາະວ່າມັນຫ່າງເສົາໄຟນະ ທາງນີ້ກໍຫ່າງຢູ່ ໄດ້ຢູ່ ມັນແໜ້ນ ມັນເປັນດິນແໜ້ນແຫຼະ ໄດ້ ເຫຼືອຫຼາຍຢູ່ ເຫຼືອຫຼາຍຢູ່ ໄດ້ແລ້ວໃຊ່ໄໝເນາະ ໄດ້ຫຍັບຕົວນີ້ ເຮັດຫ້ອງນ້ຳກໍຍັງໄດ້ ຕົວຢ່າງຊີ້ນະ ຕົວນີ້ນະ ຟັງທຸກຄົນກໍໂອເຄ ເພາະວ່າເອົາ ຮຽບຮ້ອຍເນາະ ປັກໝຸດຮຽບຮ້ອຍແລ້ວ ໂອເຄ 6 ຄູນ 7 ໄດ້ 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 ພໍດີງາມແລ້ວຊັ້ນນີ້ ໂອເຄ ໃກ້ຊິໄດ້ເກີດແລ້ວເນາະ ເນາະ ຕອນນີ້ກຳລັງໄຂ່ບໍ່? ກຳລັງໄຂ່ ໃກ້ຊິເບາະແລ້ວເນາະ ແບບນີ້ມີແຕ່ໄມ້ເຕັມຄໍນີ້ແຫຼະ ໂອເຄ ບັດນີ້ເນາະ ມາຢູ່ຄັ້ງແລກ ຖືວ່າໄດ້ໄປນັ່ງລົມກັນບັດນີ້ເນາະ ເຈົ້າ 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 ມາ ມາ ແຕ່ນີ້ໝ່ອງນີ້ເນາະ ມັນຈະຄັກເນາະ ໝ່ອງໃດກໍໄດ້ ມາໂລດ ເສົາເຮົານີ້ກໍເລີ່ມ ເສົາກໍເລີ່ມແລ້ວ ເລີ່ມຢາກງໍແລ້ວ ເພາະວ່າມັນຖືກນ້ຳ ຍັງຢູ່ຮົ່ມໄດ໋ນີ້ ຢູ່ຮົ່ມ ຖ້າບໍ່ຢູ່ຮົ່ມນີ້ ເພາະວ່າມັນແຕກຫຼາຍແລ້ວ ນັ່ງ ນັ່ງເນາະ ເອົາໄປນີ້ ເອົາໄປນີ້ ນັ່ງຮະ ເອົາໄປນີ້ ໃນຖ່າຍໄໝ ລົງມາພີ້ກໍໄດ້ພີ້ ຕັ້ງລາຄາຕະ ເອົາໄປນີ້ ໂອ້ ໄປນີ້ ເຈົ້າກໍມາລົງໄປບົນດົງ ລົງພະ ອາຈານ ໂອ້ ເອົາຊິເກີບໄປເລີຍ ມາ ມານັ່ງນຳກັນ ມາກ່ອນນະ ມາ ຈານໃຫຍ່ແລ້ວເນາະ ຮະ ຈານໃຫຍ່ນະ ເອົາ ໃຜວ່າງກໍໄປນັ່ງນຳກັນ ໃຜວ່າງກໍມານັ່ງນຳກັນກໍໄດ້ເນາະ ມາລົມກັນລະເບິ່ງ ມາ ເອົາ ມາເວົ້າລະຄຸງລາຄານີ້ແຫຼະ ໂດຍ ນີ້ເດີ ເຫັນຢູ່ບໍ່ເຮີ້ຍ ອັນວ່າແບບນີ້ເຈົ້າເຫັນແລ້ວລະວ່າ ເຫັນແລ້ວ ຢູ່ ເຫັນແລ້ວເນາະ ຄືເຮືອນອາເຈືອງຫັ້ນເນາະ ຄືເຮືອນອາເຈືອງນັ້ນ ເອົາແບບນັ້ນບໍ່? ແມ່ນ ເອົາແບບນັ້ນ ໝູ່ຄູ່ວ່າຈັ່ງໃດຊະ? ໂອ້ ຄັນໄດ້ແບບຊັ້ນນະ ເຂົາວ່າສຸດລະ ງາມຢູ່ ເພາະວ່າແບບເຮືອນອາເຈືອງກໍໂອເຄແລ້ວ ເຂົາວ່າເວລາຂຶ້ນມັນກະບໍ່ຕາກຝົນຫັ້ນນະ ທາງຂຶ້ນທາງຫຍັງກໍໄດ້ ງາມຢູ່ ວ່າຈະເອົາເສົາດິນຄືເຮືອນອາເຈືອງໄດ້ບໍ່? ໂອ້ໂຫ ບໍ່ ແບບຊື່ໆ ແຕ່ວ່າໂຕນີ້ຕໍ່ເອົາ ເສົາມາແລ້ວເດ້ ເສົາເຮົາມາ ຊິປ່ຽນເສົາໃໝ່ກໍໄດ້ເດ້ເນາະ. ເອົານີ້ເສົາຕໍ່ ຕາເກົ່າ. ອ່ະ ລາຄາບັດນີ້ເນາະ. ແມ່ນ ເອົາລາຄາ ເອົາແລ້ວ. ເລື່ອງລາຄານີ້ 6,700 ເນາະ. ແມ່ນໆ. ອ້າຍຊ່າງ ລາຄານະ ໄມ້ຂ້ອຍບໍ່ເຖິງ. ເອົາໜີບແຫຼະ. ເອົາໜີບ ຊ່ວງນີ້ຄະແນນວ່າມາເຮັດນີ້ກໍມີແຕ່ໄມ້ເລີຍເຈົ້າ. ໂອ້ ດຽວໆ. ຍັງອີກ ເບິ່ງກໍໄດ້. ໂອ້ ໂອ້ຍ ຈັກອີ່ໄດວ່າເພິ່ນນີ້ ໂອ້ຍ. ເອົາໂດນຮອດບໍ່ໄດ້ ບໍ່ຈັກເທື່ອຢູ່ນີ້. ມັນກໍເຂົ້າຢູ່ບໍ່? ເບິ່ງ ເຈົ້າຈັບໃຫ້ຂ້ອຍກະ. ໂອ້ ຂອບໃຈເດ້ ມັນກົວຢູ່. ດູຂ້ອຍຕ້ອງທຳໃຈເດ້. ໂອ້ໂຫ ໂອ້ໂຫ. ເອົາ ບໍ່ສຽບກໍໄດ້ ບໍ່ສຽບກໍໄດ້ ບ່າວເພິ່ງ. ໃຫ້ຊ່າງແຫຼ້ເວົ້າດັງໆກໍໄດ້. ເອົາ ໂອເຄເນາະ ເລີ່ມເລີຍບັດນີ້. ຂໍອະນຸຍາດ ຊ່າງແຫຼ້ລາວເວົ້າດັງຢູ່ດອກ. ເອົາ ເອົາ ມາ. ເລື່ອງລາຄາ 6,700 ເນາະ. 6,700 ນີ້ ຊິເອົານຳ 45 ໄປ. 45 ບໍ່? ໜຶ່ງ ທາງມາທາງໄກແດ່ ໄປນ້ຳມັນນ້ຳມອກເລີຍ ເຄື່ອງອຸປະກອນມັນກໍແພງແລ້ວດຽວນີ້. ຊິສ່ຳໃດສ່ຳໃດ ເຮົາກໍເວົ້າສ່ຳນັ້ນ. 45 ລ້ານ. ໂອ້ຍ ດຽວເດີ ທົບເຄິ່ງເນາະ. ທົບເຄິ່ງ ຈາກທີ່ເຄີຍຈ້າງລາວ ຈາກ 20 ປາຍ ແຕ່ກໍ ແຕ່ກ່ອນນີ້ 20 ກໍທົບເຄິ່ງເນາະ. 25 ເຄີຍໃຊ້ບໍລິການ 25 ລ້ານ. ແມ່ນ ເລີຍເຄິ່ງອີກ. ວ່າເດີ ບໍ່ໄດ້ພໍ້ກັນປີດຽວໜຶ່ງ ກໍມາຂຶ້ນ 45 ພຸ້ນ ກໍມາຂຶ້ນນີ້ເລີຍ. ໂອ້ ມັນຊິເຂົ້າ ມັນ 50 ລ້ານລະ. 50 ລ້ານນີ້ເນາະ. ແມ່ນ ເຮົາກໍວ່າ ບໍ່ ເຮົາກໍ ວ່າເບິ່ງສ່ຳໃດສ່ຳໃດ. ຄິດວ່າຢາກໄດ້ ຄຳສົມມຸດວ່າຄືປີກ່ອນເຮົາຈ້າງເທົ່າໃດ ຈ້າງໃຫ້ລາວ 25 ເນາະ. 25 ເນາະ. ກໍວ່າ ເຮັດເຮືອນນ້ອງນ້ຳ 25 ເນາະ. 25 ກໍເລີຍວ່າຢາກ ຄຳວ່າເປັນໄປໄດ້ ວ່າຢາກ ເປັນໄປໄດ້ກໍ 26 27 ນີ້ນະ. ຢ້ານວ່າລື່ນກັນສ່ຳໃດສ່ຳໜຶ່ງນີ້ ປີດຽວໜຶ່ງເນາະ. ແມ່ນແຫຼະ. ບໍ່ ເຕັມທີ່ກໍປະມານ 30. ແມ່ນໆ ເຕັມທີ່ກໍຄືບ່າວບຸນເວົ້າ ຂ້ອຍກໍກະໄວ້ສ່ຳນັ້ນ ພາກັນເວົ້າກັນວ່າ ເພາະວ່າເຮົາຕີໄວ້ປີນີ້ມັນກໍ ຫຼັກສາມຊະ ແບບນີ້ນະ. ເຮືອນມຸງນ້ຳມັນເດ້. ເພາະວ່າເຮົາກໍຮູ້ຢູ່ແລ້ວ ການເດີນທາງເປັນແບບໃດຫັ້ນນະ. ກໍຕ່າງຄົນຕ່າງຊ່ອຍກັນ ຫັ້ນແຫຼະ ຕ່າງຄົນຕ່າງອັນນີ້ແຫຼະເນາະ. ເພາະວ່າຊ່ອຍ ເຮົາກໍບໍ່ໄດ້ແມ່ນເງິນເຮົາເອງຫັ້ນນະ. ແມ່ນໆ ໄດ້ຢູ່. ອ້າຍ ຄືທີມງານເປັນ ໄດ້ຢູ່ດອກ ລວມກັນມາ ແມ່ນ ເປັນປີແລ້ວ. ເຮົາກໍຢາກໃຫ້ເພິ່ນໄດ້ງານພ້ອມຫັ້ນແຫຼະ ເພາະວ່າຊ່າງກໍຫຼາຍຢູ່ຫັ້ນນະ ຫຼາຍຢູ່. ເອົາ ຫາກເຮົາຄິດເຫັນເຈົ້າກ່ອນ. ເຮົາລຶ້ງເຄີຍກັນເດ້. ເອົາ 30 ກໍ 30 ເອົາ ກໍວ່າງ່າຍຢູ່ນະ ເນີບເຄີຍ ຕ່າງຊ່ອຍ ຢາກໃຫ້ອ້າຍມີການມີງານ. ແມ່ນໆ. ແລ້ວກໍໃຫ້ລາວຕັດສິນໃຈນຳວ່າ ແມ່ນ ລາຄາ 30 ນີ້ ເຈົ້າ ສູ້ ພໍສູ້ໄດ້ບໍ່? ໄດ້ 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 ສຳລັບ ໂອເຄ. ບໍ່ໄດ້ກໍວ່າບໍ່ໄດ້ເນາະ. ເວົ້າບໍ່ໄດ້ກໍບໍ່ໄດ້ເດ້ອ້າຍເອີຍ. ບໍ່ໄດ້ ໄດ້ ແບບວ່າເຮົາກໍເຄີຍແລ້ວ ຜ່ານມາເຫັນບໍ່ ສອງສາມຫຼັງເລີຍເຮັດ. ໂດຍ ໂດຍ. ບໍ່ເປັນຫຍັງສ່ຳນີ້. ນັ້ນແຫຼະ ເຮົາຈະວ່າຄິດເຫັນນັ້ນນະ. ແຕ່ຫຼັງນັ້ນໃຫ້ໝູ່ຂ້ອຍອີກໄປເຮັດ ຂ້ອຍມາເຮັດຢູ່ພີ້. ສົມມຸດ ອໍ ສົມມຸດວ່າເຮົາໃຫ້ເຈົ້າມາເຮັດແລ້ວນີ້ ຄືແບບເຈົ້າມາເຮັດພີ້ໄດ້ແມ່ນບໍ່? ໄດ້. ອໍ ແຕ່ຊ່າງແຫຼ້ແລ້ວມາເນາະ. ເອົາ ເພາະວ່າເຮົາຄຸ້ນເຄີຍກັບລາວເດ້ ເວລາຖ່າຍຄລິບຖ່າຍຫຍັງມັນກະສະດວກຂອງຊຸມເຮົາຫັ້ນນະ. ບໍ່ ໜ້າວຽກງານມັນຈະງ່າຍນະ. ເອັມຮ້ອຍມື້ໜຶ່ງຫຼາຍແລ້ວເນາະ. ເອັມຮ້ອຍແລ້ວເນາະ ຄັກຢູ່. ບັກກ້ອງຂ້ອຍ ມື້ ນັ້ນເນາະ 30 ລ້ານ. ໃຊ່ໆ 30. ເອີ ເຈົ້າຢູ່ນີ້ ກະປະມານ 50,000 ເນາະ ຄັນເງິນບາດເນາະ ແມ່ນ ເນາະ. ແມ່ນໆ ເພີ່ມມາກະຈາກປີກ່ອນໆ ກະປະມານ 5 ລ້ານເນາະ. 5 ລ້ານ. ແມ່ນວ່າເຮັດເຮືອນນ້ອງນ້ຳນີ້ກະຍາວຢູ່ໃດ໋ ເຮືອນລາວເນາະ ໃຫຍ່ຢູ່. ເອີ ບາງເຮືອນນີ້ແບບວ່າ ກໍຖືວ່າປີທີ່ແລ້ວນະເນາະ. ປີ ບາງເຮືອນນີ້ຂ້ອຍບໍ່ເຮັດ ທຳໃດແມ່ນຂ້ອຍເວົ້າເດ້. ບໍ່ທັນໄດ້ ເສດຖະກິດ ມາຊ່ວຍທີມງານເດ້ ກໍເຄີຍມາຜ່ານນຳ. ຍັງບໍ່ແພງ ແພງປານໃດ. ມື້ນັ້ນນ້ຳມັນເທົ່າໃດ ລິດໜຶ່ງເກືອບ 34 35 34 35 ແລກໆ ແຮງ 50 ເນາະ. ແມ່ນ ແລກໆ 50. ຕົວນີ້ແຫຼະ ມັນລົດລົງມາແລ້ວກໍໄຄແດ່ເນາະ. ໂດຍ. ເນາະ. ຄັນເດືອນອື່ນກໍບໍ່ເຮັດຊ້ຳ. ບໍ່ແພງບໍ່ສູງ. ເອີ ແຕ່ວ່າໃນລາຄາກາງໆ ຖ້າໄລ່ເງິນບາດເດ້ພີ່ນ້ອງເດີ ກໍຕົກຢູ່ 44,000 ປະມານນັ້ນ. 680. ພາສາບ້ານເຮົາກໍ ແລ້ວເບິດເລີຍເນາະ. ແລ້ວເບິດເລີຍ ລ້າງຕີນຂຶ້ນຢູ່ເນາະ. ທາສີທາຫຍັງຄົບເບິດເສັດ ຈົບເບິດເລີຍ. ແມ່ນ. ທາສີນຳ. ທາສີນຳແຫຼະ ເພາະວ່າລູກຕອກລູກຕິ່ງກໍຕ້ອງທາແຫຼະ ທາງຂຶ້ນທາງຫຍັງກໍເອົາ. ດອກບັນໄດເນາະ. ຈົບ ໂດຍ ຮຽບຮ້ອຍ. ໂອ້ ຫິວເຂົ້າແລ້ວບາດນີ້. ເວລາປະມານນີ້ເນາະ. ປະມານນີ້ແຫຼະ. ໄດ້ສົມມາພາຄວນແລ້ວເນາະ. ມີແຕ່ເລື່ອງໄມ້ຕອກຂອກໜາມແລ້ວບາດນີ້ເນາະ. ຄະແນນຕົກລົງລາຄາກັນແລ້ວກໍບໍ່ຍາກດອກ ມີແຕ່ໃຫ້ລາວຄຳນວນມາແລ້ວກໍເຮົາກໍ ຄ່ອຍສ້າງ ອັນແມ່ນຄ່ອຍສ້າງ ສ້າງອັນນັ້ນ ສະເປັກໄມ້ ເນາະ ສະເປັກໄມ້ວ່າ ອັນ ໃຫ້ລາວເຮັດການບ້ານອີກເທື່ອໜຶ່ງ ຈັກໂຕຫັ້ນນະ. ໂດຍ. ປອກແປ້ນ ປອກແປ້ນປູຫັ້ນແຫຼະເນາະ. ແມ່ນ ບັດນັ້ນເຮົາໂທຫາເດີ. ໂອເຄ. ເຮົາຄິດໄລ່ແລ້ວຊິໂທຫາ. ໂດຍ. ໄລ່ໃໝ່ກ່ອນ. ໝູ່ເຮັດດີແລ້ວຫວາ 30. ໂອເຄຢູ່ ໂອເຄຢູ່ ພໍດີ ເພາະວ່າເຮົາກໍໄລ່ຄ່ານ້ຳມູກນ້ຳມັນລາວ. ແລ້ວທ່ຽວໄປທ່ຽວມາເດີນທາງໄກ. ບໍ່ໄດ້ມານອນເນາະຫວາ? ບໍ່ໄດ້ນອນ. ກິນຮອດເມຍຄືເກົ່າ. ກັບເຂົ້າກັບນ້ຳເດ້ເຈີ. ກັບເຂົ້າກັບນ້ຳກໍຖ້າເຮົາມີກໍຄືທີ່ຮູ້ແຫຼະເນາະ. ແມ່ນລະຫວາ? ແມ່ນ. ກໍເວົ້າງ່າຍໆນີ້ ເວົ້າໃຫ້ຂາດໂລດຊະ. ແມ່ນ. ເຂົ້າຢູ່ນຳເຈົ້າ. ແມ່ນ. ແຕ່ວ່າເຮົາມາ ຊຸມເຮົາມາແຕ່ລະມື້ນັ້ນ ກໍຄືຮູ້ຫັ້ນແຫຼະ. ຄືຜ່ານມານີ້ແຫຼະເນາະ. ແມ່ນ. ທວງໄດ້ກໍທວງໄດ້ ຕິດໄມ້ ໄດ້ກໍບໍ່ຕິດຫຍັງ. ບັດມີບັດບໍ່ຫັ້ນແຫຼະເນາະ. ບັດມີບັດບໍ່ ກໍຫໍ່ແຈ່ວມາໃຫ້ກິນ. ໂດຍ. ບໍ່ເປັນຫຍັງ ເປັນຫຍັງໂຕນີ້. ມະເຂືອມາໃຫ້ກິນ. ເຮົາຕຳບັກຫຸ່ງກິນກໍຕຳເປັນນະ. ເພາະວ່າຢ້ານລາວຄອງຫັ້ນນະ. ແມ່ນໆໆ ບອກໃຫ້ຮູ້ ແຕ່ກໍບໍ່ຂາດດອກ ພີ່ນ້ອງເອີຍ ຕິດໄມ້ຕິດມືແຕ່ລະຜູ້ແຕ່ລະຄົນມາ. ຖ້າໄປວາງນຳແມ່ໃຈດີກັບໃຈດີກໍ ໂຢ ເຮັງຄັກແລ້ວ ລາວຍາກລູກຊ້ຳ ສາວລີກໍໄດ້. ຍາມນີ້ໜໍ່ໄມ້ຫຼາຍຢູ່. ໂດຍ. ແມ່ນ ບໍ່ເປັນຫຍັງດອກ. ກິນແຕ່ໜໍ່ໄມ້ລະຕິ. ໃຫ້ໃຈດີໄປຫາໜໍ່ໄມ້ມາໃຫ້ແກງກໍກິນເນາະ. ບາງຊິແກງກິນເນາະ. ຢ້ານມັນ ບໍ່ໄດ້. ຄັກໆໆ ຄືແບບນີ້ ເນາະ ກະເນາະ ເອົາໃນໄວໆນີ້ເນາະ ແບບວ່າໃຫ້ລາວເມືອຄຳນວນໃໝ່ກ່ອນ. ແມ່ນ ແລ້ວກໍຊິມາປຶກສາທີມງານ ແລ້ວກໍ ແມ່ນ ອັນ ເວົ້າແລ້ວ ອັນເລື່ອງເງິນອັນສົມທົບໄດ້ເທົ່າໃດແຫຼະ ເພິ່ນໃຈດີນີ້ ທັງໝົດທັງມວນນຳຊຸມເຈົ້າ? ທັງໝົດທັງມວນໄລ່ຕາມໄລ່ກັບບ່າວເຜິ້ງນີ້ 18 ລວມເບິດ ທັງບ່າວຍາວ ທັງບ່າວຕູນ 18 ລ້ານ 6 ແສນ. ບໍ່ເປັນຫຍັງ ກະຊຸມເຈົ້າ 30 ເອົາໄວ້ຊື້ຢ່າງອື່ນກໍໄດ້. ເອົາໄວ້ກ່ອນເນາະ. ຂ້ອຍຈະເປັນຄົນສັ່ງໄມ້ເບິດກໍໄດ້ຜູ້ດຽວຂ້ອຍ. ເອົາແຫຼະ ເອົາ ບາດມັນບໍ່ພໍບໍ່ຫຍັງ ຊຸມເຈົ້າກໍຈະວ່າກັນ. ໄດ້ ໄດ້ກໍຂອງ ເອົາ ເອົາໄປຕ່ອມາລະ ຄືວ່າຢ່າງເພິ່ນເອົາບາງຕູ້ບໍ່ເນາະ ເອົາຄົບບໍ່. ໃຫ້ທາງອາຈານເອົາຂອງໜັກໆມາກ່ອນເນາະ. ຂອງໜັກໆມາກ່ອນກໍໄດ້. ເພາະວ່າງົບລະພໍກໍຈອມ ຕົວຂາຍ່ອຍເຮົາເອົາກໍໄດ້ເນາະ. ໂດຍ. ໂອ້ຍ ທ້ອງກຳລັງຮ້ອງພໍດີເລີຍ. ເຈົ້າ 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 ເຈົ້າ. ຄັນແມ່ນມັນເຫຼືອອີ່ຫຍັງກໍເອົາໄວ້ ເອົາສົມທົບກັນອີກ. ຍັງຫຼາຍຢູ່ດອກ. ມັນມີຫຼາຍເດ້ ບໍ່ແມ່ນວ່າຊິມີອັນນັ້ນຢ່າງດຽວ ພວກໄມ້ພາສະຫຼະເດ້ ຕ່າງໆນານາ ມີຫຼາຍໆຢ່າງ ຫຼັງຄາເດ້ ສັງກະສີອີກ ໂອ້ຍ ແມ່ນ ຫຼາຍຢູ່ພີ່ນ້ອງເອີຍເນາະ. ເອົາ ກໍໄດ້ເວລາແລ້ວບໍ່? ໂອເຄເລີຍເດ້ເນາະ. ເອົາ ກໍມີແຕ່ຊ່ຳນີ້ແຫຼະ ມີແຕ່ວ່າຖ້າຝາກທາງພີ່ນ້ອງຕິດຕາມ. ໄດ້ສົມມາພາຄວນແລ້ວ. ເນາະ ເຕີບໜຶ່ງເດ້ເຮົານີ້. ເອົາ ໂອເຄເດີ ອ້າຍເດີ. ຂອບໃຈຫຼາຍໆເດີຊ່າງເດີ. ຂອບໃຈຫຼາຍໆ ຂອບໃຈຫຼາຍ ໆ. ຢູ່ດີມີແຮງ ຢູ່ດີມີແຮງ. ເລື່ອງໄມ້ເລື່ອງຕອກ. ນັ່ງເວົ້າກັບເຈດີກ່ອນບາດນີ້ເນາະ. ເອົາໄມ້ເຮົາ ເປັນໄງຄວາມຮູ້ສຶກລູກ? ດີໃຈ ດີໃຈ. ເນາະ. ປ້າບອກໄດ້ໄດ໋ວ່າ ມີຄົນມາເຮັດເຮືອນ ເອົາ ໄດ້ຄຳຕອບແລ້ວພີ່ນ້ອງເອີຍເນາະ. ກັນເນາະ. 30 ລ້ານ ປະຫານໃຈ. ເອົາ ກະຝາກທາງພໍ່ແມ່ພີ່ນ້ອງ ທາງປ້າລຸງ FC ເຮົາເນາະ ທີ່ຕິດຕາມເຄສຂອງທາງນ້ອງໃຈດີ ກຳລັງຈະເລີ່ມເກີດຂຶ້ນເລັວໆນີ້ແຫຼະພີ່ນ້ອງເນາະ. ແຕ່ວ່າກະຢາກໃຫ້ທາງປ້າລຸງພີ່ນ້ອງເຮົາອອກຄວາມຄິດເຫັນຈັກໜ່ອຍເນາະພີ່ນ້ອງເນາະ ວ່າເຮືອນຮູບຊົງຮູບຮ່າງໃນຂະໜາດນີ້ເນາະ 30 ລ້ານນີ້ ພໍດີພໍງາມບໍ່ພີ່ນ້ອງເນາະ. ເປັນເງິນບາດເຮົາກໍຊິຢູ່ເກືອບ 50,000 ບາດພີ່ນ້ອງເນາະ. ລວມທັງໝົດທັງສິ້ນພີ່ນ້ອງເອີຍ ລາວໆເນາະ. ເຮືອນ 6 ຄູນ 7 ເປັນຊົງໂມເດີນ ຄ້າຍໆຄືເຮືອນຂອງທາງອາເຈືອງ ແຕ່ວ່າຈະແບກແນວກໍຄືວ່າເປັນເຮືອນໄມ້ຕໍ່ຕີນເສົາຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຫັ້ນແຫຼະພີ່ນ້ອງ ເປັນມື້ດີມື້ງາມ ມື້ໂຊກໃຫຍ່ລົ້ນທັບຂອງທາງຄອບຄົວຂອງທາງນ້ອງໃຈດີແລ້ວບັດນີ້ພີ່ນ້ອງເນາະ. ເອົາ ຍິນດີກັບທາງນ້ອງເພິ່ນຫຼາຍໆ ພີ່ນ້ອງ. ເຮົາກໍເປັນຫ່ວງທັງເລື່ອງເສົານີ້ແຫຼະພີ່ນ້ອງ ທາງໝູ່ຊຽງມາຍາມໃດກໍຄະນິງທັງເລື່ອງເສົານີ້ແຫຼະພີ່ນ້ອງ ເພາະວ່າຢ້ານງົບຍັງບໍ່ທັນໄດ້ມີ ກໍເລີຍຢ້ານເປັນຫ່ວງທັງເສົານີ້ ຢ້ານມັນຫຼອກ ຢ້ານມັນຜຸມັນພັງ. ມື້ວານນີ້ກໍໄດ້ເວົ້າຢູ່ໃນຄລິບວ່າ ຖ້າວ່າເປັນໄປໄດ້ ຖ້າວ່າງົບຍັງບໍ່ມີ ກໍຢາກຫາສັງກະສີມຸງໄວ້ກ່ອນພີ່ນ້ອງເອີຍເນາະ. ເວົ້າຫຼາຍຈົນ FC ຈົນຮ້າຍມື້ວານນີ້ພີ່ນ້ອງເອີຍ. ໂອ້ຍ ຈັກຍາມໃດລະ ເຂົາວ່າຢາກດັນ ຜັກດັນໃຫ້ທາງນ້ອງເພິ່ນເນາະ. ກໍບໍ່ເປັນຫຍັງພີ່ນ້ອງເນາະ ທາງເຮົາກໍຍິນດີຕ້ອນຮັບພາຍຸ. ເນາະ ລາພີ່ລານ້ອງໄປກ່ອນ ຝາກພີ່ນ້ອງຕິດຕາມເບິ່ງນຳກັນຍາວໆ. ບາຍບາຍເດີພີ່ນ້ອງເນາະ.